າມມາເລາະຫຼິ້ນບຸນວັນທີ 2 ທັນວາ ຢູ່ເມືອງບຸນເໜືອ. ຜູ້ຄົນເຍອະແຍະ ມາກໜ້າຫຼາຍຕາ. ເມືອງບຸນເໜືອ ແຂວງຜົ້ງສາລີ. ບຸນວັນຊາດ ບຸນວັນຊາດ ບຸນໃຫຍ່ຂອງອ້າຍນ້ອງຊົນເຜົ່າອາຂ່າເຮົາເນາະ ມື້ນີ້. ວ່າປີນີ້ບໍ່ໄດ້ຈັດມາ ງານວັນທີ 2 ບໍ່ໄດ້ຈັດມາ 2 ປີແລ້ວ ເພາະຕິດໂຄວິດ. ປີນີ້ຈັດປົກກະຕິ. ອໍ ເສຍດາຍຝົນຕົກໜ້ອຍໜຶ່ງເວີຍ ຝົນຕົກໜ້ອຍໜຶ່ງ ເດີນປຽກ. ກຳລັງຊິຍ່າງເຂົ້າໄປເນາະ ກໍບໍ່ມີຫຍັງດອກເນາະ ງານກໍໄດ້ ມີຕະຫຼາດນັດ ກໍປະມານ 2 ໂມງນີ້ມີເຕະບານ ຊິງຊະນະເລີດຜູ້ຊາຍ ຈັກໃຜຊິງກັບໃຜກໍບໍ່ຮູ້ຄືກັນ ອັນນີ້ກໍໄດ້. ອາໂທ້ ເປັນຈຸ້ມເລີຍຢູ່ນີ້. ໂອ້ ໃຜເຮືອນໄກນີ້ຂາຍເຄື່ອງນີ້ໄດ້ເລື່ອງ. ດຽວໄປຫາຄົນຮູ້ຈັກກ່ອນ. ມີຄົນຮູ້ຈັກມາຂາຍເຄື່ອງຢູ່ໃນງານນີ້ແຫຼະ ຊິໄປນັ່ງຫຼິ້ນ. ຢູ່ເປັນຈຸ້ມເປັນຈຸ້ມ. ຮ້ານຂາຍເຄື່ອງນີ້ວ່າເຕັມທຸກຮ້ານ. ໂອ້ ເຂົ້າທາງໃດເນາະບາດນີ້? ແໜ້ນເອຍຜູ້ຄົນ. ຢູ່ເປັນກຸ່ມເປັນກຸ່ມ. ນີ້ໂຊນຕະຫຼາດນັດອັນນີ້ ອັນນີ້ໂຊນເດີ່ນບານອັນນີ້. ນີ້ຖ່າຍຮູບ ຖ່າຍຮູບດ່ວນ ຖ່າຍຮູບດ່ວນ ຖ່າຍແລ້ວປິ່ນພ້ອມ. ທາງຍ່າງນີ້ເບິ່ງກໍບໍ່ໄດ້. ບ່ອນໃດເນາະ ຮ້ານຄົນຮູ້ຈັກນີ້ເນາະ? ໂອ້ ພຸ້ນ ຄືຊິແມ່ນຫຼັງໂກນພຸ້ນລະ. ໂຊນເບື້ອງນີ້ຈະເປັນບູດຂອງບໍລິສັດຕ່າງໆເນາະ ກັບຈັດງານ ອັນນ່າ ເປັນເບື້ອງທາງເຂົາຊິມອບລາງວັນການແຂ່ງກິລາ. ພຸ້ນເນາະ ໝ່ອງຄົນຮູ້ຈັກເຮົາໜ້າຈະແມ່ນໝ່ອງນັ້ນ. ໂອ້ ແມ່ນແຫຼະ ພຸ້ນ ເສື້ອເຫຼືອງພຸ້ນ. ນີ້ ອັນນີ້ອາຫານຮູ້ຈັກອັນນີ້. ຈົບການຣີວິວສ່ຳນີ້ກ່ອນເດີ.